ສະຫວັດດີຄັບ ພີ່ໆ ທຸກຄົນຄັບຜົມ ຍິນດີຕ້ອນຮັບເຂົ້າສູ່ຊ່ອງຫວານໃນ Channel ນະຄັບ. ວັນນີ້ຜົມຈະພາພີ່ໆ ໄປທຳປາທ່ອງໂກນະຄັບ. ພໍດີວ່າໄມ່ໄດ້ລົງຄລິບຫຼາຍວັນແລ້ວ ພີ່ໆ ໜ້າຈະຄິດເຖິງ ຫ່າງຫາຍກັນຫຼາຍວັນເລີຍຄັບຜົມ. ພໍດີວ່າຊ່ວງນີ້ໄມ່ຄ່ອຍມີເວລາຄັບ. ດຽວວັນນີ້ມີເວລາກໍຈະມາອັບເດດຄລິບ ມາລົງຄລິບໃຫ້ພີ່ໆ ດູຄັບຜົມ ທຳປາທ່ອງໂກ. ມາດູວ່າທຳປາທ່ອງໂກວັນນີ້ຈະຕ່າງເໝືອນເມື່ອກ່ອນໄໝ ຫຼືວ່າຈະເປັນເໝືອນເດີມຄັບຜົມ. ສີມືຈະເປັນຍັງໄງກໍໃຫ້ພີ່ໆ ຮັບຊົມເປັນກຳລັງໃຈດ້ວຍນະຄັບ. ດຽວໄປຮັບຊົມກັນເລີຍຄັບຜົມ ໄປກັນເລີຍຄັບ. ໂອເຄຄັບ ກ່ອນທີ່ພີ່ໆ ຈະໄປຮັບຊົມຄລິບທຳປາທ່ອງໂກນະຄັບຜົມ ດຽວຜົມຂໍພີ່ໆ ກົດຕິດຕາມ ກົດໄລດ້ວຍນະຄັບ. ແລະອັນນີ້ກໍຈະຂໍຝາກຮ້ານດ້ວຍນະຄັບຜົມ. ອັນນີ້ເປັນຮ້ານນ້ຳເຕົ້າຫູ້ທີ່ບ່າວນາຍຂາຍນະຄັບ ຢູ່ທີ່ລັງສິດຄອງ 2 ນະຄັບຜົມ ຄອງ 2 ລຳລູກກາ ປະທຸມທານີນະຄັບ ໜ້າໝູ່ບ້ານໄດມອນວິວນະຄັບຜົມ. ດຽວຝາກພີ່ໆ ອຸດໜູນດ້ວຍນະຄັບ ຖ້າຢູ່ບໍລິເວນແຖວນີ້ນະຄັບ. ຂໍຝາກຮ້ານດ້ວຍຄັບຜົມ. ຢ່າລືມກົດໄລ ກົດຕິດຕາມເພື່ອເປັນກຳລັງໃຈດ້ວຍນະຄັບ. ໄປຮັບຊົມກັນເລີຍຄັບຜົມ ໄປກັນເລີຍ. ສະບາຍດີເພື່ອນໆ ພີ່ໆ ທຸກຄົນ ສະບາຍດີອີກຮອບໜຶ່ງເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ການທຳປາທ່ອງໂກຂອງບ່າວນາຍເນາະທຸກຄົນ. ການທຳປາທ່ອງໂກຂອງບ່າວນາຍກໍບໍ່ໄດ້ຍາກເນາະ ເພາະວ່າແປ້ງທີ່ໂຮງງານກໍຈັດຕຽມມາໃຫ້ຮຽບຮ້ອຍ ມີແຕ່ເຮົາລົງແລ້ວກະໄດ້ເວລາເຮົາເຮັດກະມີແຕ່ມາເຮັດຢ່າງດຽວເນາະ ເຮົາກໍບໍ່ໄດ້ໄປນວດປອກນວດແປ້ງເນາະທຸກຄົນ. ກ່ອນເຮົາຈະເຮັດປາທ່ອງໂກກະຢ່າລືມໃສ່ຖົງມືເດີທຸກຄົນເດີ ເພາະວ່າເຮົາເຮັດຂາຍ ເຮົາຕ້ອງເອົາຄວາມສະອາດ ຫຼັກອະນາໄມມາກ່ອນເນາະ. ຈັກໜ່ອຍຊິມີຄົນມາຖາມວ່າ ບ່າວນາຍ ຫຼັກອະນາໄມເປັນແນວໃດ ຄືຫຼັກຮົ້ວນີ້ບໍ ເພິ່ນວ່າ. ຮາຮາຮາ ຫຼັກອະນາໄມບໍ່ແມ່ນຫຼັກຮົ້ວເດີທຸກຄົນ. ຫຼັກອະນາໄມກໍໝາຍເຖິງວ່າຄວາມສະອາດ ສວຍງາມ ເປັນຕາກິນເນາະທຸກຄົນເນາະ. ຫຼັກອະນາໄມມັນບໍ່ຄືຫຼັກຮົ້ວເດີທຸກຄົນເດີ. ຫຼັກອະນາໄມກໍໝາຍເຖິງຄວາມສະອາດ. ເພາະວ່າການເຮັດປາທ່ອງໂກຂອງບ່າວນາຍນີ້ຈະເອົາຄວາມສະອາດມາກ່ອນເນາະ. ເຮັດປາທ່ອງໂກນີ້ເຂົາເຈົ້າກໍປະສົມໃສ່ແປ້ງເນາະ ເຮັດເອົາແປ້ງມາກ່ອນຊິເປັນປາທ່ອງໂກເນາະທຸກຄົນເນາະ. ເຂົາເຈົ້າຈະໃສ່ແປ້ງ ໃສ່ນ້ຳມັນ ໃສ່ຫຼາຍໆຢ່າງເນາະທຸກຄົນເນາະ. ແນ່ນອນ ບ່າວນາຍກໍເຊື່ອຄືກັນວ່າຜູ້ໃດເຮັດກໍແຊບຄືກັນເນາະ ແຕ່ບ່າວນາຍຄິດຢູ່ຢ່າງໜຶ່ງວ່າ ຂາດແຄ່ຢ່າງດຽວ ຂອງແຕ່ລະຄົນເຮັດເນາະ ຂາດແຄ່ຢ່າງດຽວ ຜູ້ໃດເຮັດກໍແຊບ ກໍແບບວ່າມັນບໍ່ຄົບລົດເນາະທຸກຄົນເນາະ. ຂາດແຄ່ຢ່າງດຽວ ຂາດຫຍັງແດ່? ຂາດແຄ່ຄວາມໃສ່ໃຈ ຄວາມຕັ້ງໃຈເນາະທຸກຄົນເນາະ. ຂາດແຄ່ນີ້ແຫຼະ ຖ້າແມ່ນທຸກຄົນໃສ່ຄວາມຕັ້ງໃຈ ໃສ່ໃຈ ມັນກໍຊິມາແຊບ ມັນກໍຊິອອກໜ້າຕາມາສວຍງາມເນາະທຸກຄົນເນາະ. ກໍຄືຂອງບ່າວນາຍນີ້ແຫຼະທຸກຄົນເດີ ບ່າວນາຍຕັ້ງໃຈເຮັດເນາະ ຕັ້ງໃຈເຮັດ ໃສ່ໃຈ ໃສ່ໃຈ ແລະ ຕັ້ງໃຈເຮັດແຮງເນາະທຸກຄົນເນາະ ໃຫ້ມັນອອກມາສວຍງາມ ເພາະວ່າເຮົາເຮັດຂາຍເນາະທຸກຄົນ ເຮົາບໍ່ໄດ້ເຮັດຫຼິ້ນ ຫຼືວ່າເຮົາບໍ່ໄດ້ເຮັດກິນເອງເນາະ ເຮົາເຮັດເພື່ອແລກປ່ຽນຂອງກັບຄົນອື່ນ ຫຼືວ່າລູກຄ້າເນາະ ເພື່ອວ່າລູກຄ້າມາຊື້ ໃຫ້ລູກຄ້າຕິດໃຈ ໃຫ້ລູກຄ້າມາຊື້ອີກຫຼາຍໆເທື່ອ ຫຼືວ່າເລື້ອຍໆຕະຫຼອດໄປເນາະທຸກຄົນເນາະ. ບາງຄົນກໍອາດຊິເວົ້າວ່າ ບ່າວນາຍ ໂອ້ຍ ເວົ້າຄືເພື່ອຢາກຂາຍຂອງຊື່ໆດອກ. ບໍ່ແມ່ນແນວນັ້ນເນາະທຸກຄົນເນາະ ຄືບ່າວນາຍເຮັດກໍໃຫ້ທຸກຄົນເຫັນໄດ້ເລີຍວ່າບ່າວນາຍເຮັດແນວໃດ ເຮັດແບບໃດເນາະ. ບ່າວນາຍກໍບໍ່ໄດ້ມີການແກ້ຕອກແກ້ຕົວຫຍັງດອກ ກໍເບິ່ງຕາມຄືທຸກຄົນເຫັນນີ້ແຫຼະ. ບ່າວນາຍເຮັດກໍຄືບ່າວນາຍໃສ່ໃຈນຳເນາະທຸກຄົນເນາະ. ຄັນຊິໃສ່ແຕ່ສ່ວນປະສົມຢ່າງດຽວ ມັນກໍຊິແຊບ ແຕ່ມັນອາດຈະບໍ່ຄົບລົດເນາະທຸກຄົນ. ການໃສ່ໃຈເຮັດມີຫຍັງແດ່ເນາະທຸກຄົນເນາະ. ການໃສ່ໃຈເຮັດຂອງບ່າວນາຍນີ້ ບໍ່ແມ່ນວ່າຊິໃສ່ເກືອແປ້ງນົວລົງໄປນຳໃດ໋ ບໍ່ແມ່ນເນາະທຸກຄົນເນາະ. ໜຶ່ງມາກໍຄືຄວາມຕັ້ງໃຈ, ສອງມາກໍຄືຄວາມມຸ່ງໝັ້ນເນາະທຸກຄົນເນາະ, ສາມມາກໍຄືເປົ້າໝາຍ. ບ່າວນາຍຢາກເຮັດໃຫ້ມັນອອກມາສວຍງາມ ບ່າວນາຍກໍຕັ້ງໃຈ ໃສ່ໃຈ ມີຄວາມມຸ່ງໝັ້ນເນາະທຸກຄົນເນາະ ໃຫ້ເປົ້າໝາຍມັນອອກມາຕາມທີ່ເຮົາຄາດຄິດ ຕາມທີ່ເຮົາຫວັງໄວ້ເນາະທຸກຄົນ. ບ່າວນາຍເວົ້າໄປອາດຈະເປັນຄຳເວົ້າທີ່ໃຫ້ດູດີສວຍຫຼູຫຼາເນາະທຸກຄົນເນາະ. ຫຼາຍຄົນກໍອາດຊິຄິດແບບນີ້ ແຕ່ບ່າວນາຍບອກໄດ້ເລີຍວ່າ ບ່າວນາຍບໍ່ໄດ້ມີເຈດຕະນາແນວນັ້ນເນາະທຸກຄົນ. ໃຫ້ ຫ້ທຸກຄົນເບິ່ງຕາມຄລິບນີ້ເລີຍເນາະ ວ່າບ່າວໄນເຮັດມັນເປັນແນວໃດ ເພາະວ່າບ່າວໄນໃສ່ໃຈແຮງເນາະທຸກຄົນເນາະ ໃສ່ໃຈ ຕັ້ງໃຈເນາະ. ໃນເມື່ອບ່າວໄນເຮັດງານ ບ່າວໄນກໍຕັ້ງໃຈເຮັດງານເດີທຸກຄົນເດີ. ຜູ້ໃດທີ່ເຄີຍຊິມປາທ່ອງໂກຂອງບ່າວໄນແລ້ວ ຫຼືວ່າບໍ່ທັນເຄີຍ ກໍມາລອງແວະຊິມເບິ່ງໄດ້ເດີເນາະທຸກຄົນ. ຮ້ານບ່າວໄນຈະເປີດທຸກມື້ເນາະ ວັນຢຸດຂອງບ່າວໄນກໍມີເດີ. ແຕ່ຖ້າມື້ໃດບ່າວໄນຈະຢຸດ ບ່າວໄນກໍຈະຂຽນແຈ້ງບອກລູກຄ້າປະມານມື້ສອງມື້ ຫຼືວ່າວັນສອງວັນເນາະທຸກຄົນເນາະ ກ່ອນຊິໄດ້ຢຸດ ເພາະວ່າເຮົາຢ້ານລູກຄ້າມາເສຍຖ້ຽວ ເຮົາບໍ່ຢາກໃຫ້ເສຍລູກຄ້າໄປເນາະທຸກຄົນ. ສຳລັບລູກຄ້າຄົນໃໝ່ເນາະ ທີ່ມາຊື້ນ້ຳເຕົ້າຫູ້ຮ້ານບ່າວໄນ ບ່າວໄນກໍຊິບອກວ່າໂປຣໂມຊັນຍັງມີຄືເກົ່າ ເພາະວ່າທາງບໍລິສັດເຮົາຈັດໂປຣໂມຊັນມາໃໝ່ໆ ມາເລື້ອຍໆ ມາຕະຫຼອດ ແທນທຶນໃຫ້ກັບລູກຄ້າເນາະ. ໂປຣໂມຊັນທີ່ບ່າວໄນຈະບອກລູກຄ້າ ແນ່ນອນວ່າແຖມເນາະທຸກຄົນເນາະ. ບ່າວໄນຈະຢາກແຖມໃຫ້ລູກຄ້າຫຼາຍໆ ຢາກແຖມໃຫ້ລູກຄ້າແຮງເນາະທຸກຄົນ. ບ່າວໄນຮູ້ວ່າຊ່ວງນີ້ມັນເປັນອາກາດເຢັນ ອາກາດໜາວເນາະທຸກຄົນ ທຸກຄົນກໍຕ້ອງຢາກກິນນ້ຳອຸ່ນໆ. ບ່າວໄນກໍຈັດໂປ ບໍລິສັດບ່າວໄນກໍຈັດໂປມາໃຫ້ ລູກຄ້າຊື້ຄົບ 100 ທາງຮ້ານນ້ຳເຕົ້າຫູ້ເຮົາກໍຈະແຖມນ້ຳເຕົ້າຫູ້ໃຫ້ອີກໜຶ່ງຖົງ ໃຫ້ແບບຈຸກໆໄປເລີຍເນາະທຸກຄົນ. ອາກາດເຢັນໆແບບນີ້ ແນ່ນອນເລີຍ ເຮົາຕ້ອງເຕີມຄວາມອົບອຸ່ນໃຫ້ກັບຮ່າງກາຍເຮົາທຸກຄົນ. ນ້ຳເຕົ້າຫູ້ຮ້ອນໆ ກັບປາທ່ອງໂກຮ້ອນໆ ນຸ້ມໆ ກອບໆ ແຊບໆ ຕ້ອງຂອງບ່າວໄນ ນ້ຳເຕົ້າຫູ້ 100% ດີແຮງ.